ກາບສະບາຍດີ ມາພົບກັບຊ່ອງຄຳກອງ Channel ຄືເກົ່າພີ່ນ້ອງ. ມື້ນີ້ຄຳກອງພາທ່ານຜູ້ຊົມມາກິນປີ້ງປາ ປີ້ງປາພີ່ນ້ອງ ປີ້ງປາ ປີ້ງປາກ້າ ທີ່ເຮົາໄປຫາເມື່ອຄືນນີ້ແຫຼະເນາະພີ່ນ້ອງເນາະ. ແລ້ວກໍມີຜັກກະຫຼ່ຳນຳແດ່ເນາະ. ນີ້ໆໆໆ ປີ້ງປາກ້າພີ່ນ້ອງ. ແລ້ວກໍມີປາໜ້າມອງ ປາຂາວນຳແດ່ເນາະ. ມາທຳງານເປີດນ້ຳສວນທຸລຽນພີ່ນ້ອງ ຢູ່ສວນເນາະເນາະ. ກໍເລີຍສາວບົວໄລເອົາປີ້ງປາແລ້ວ ແລ້ວກໍເອົາມາໃຫ້ເນາະ. ນີ້ກໍເປັນແຈ່ວພີ່ນ້ອງ ໃສ່ຖ້ວຍໃສ່ຈານດຽວເລີຍນະ ສະບາຍໆນະ. ອັນນີ້ຜັກກະຫຼ່ຳເຮົາໜຶ້ງແລ້ວເນາະ. ແລ້ວກໍຢູ່ຖົງເພິ່ນກໍມີພີ່ນ້ອງເນາະ. ກິນຕົວນີ້ໝົດກ່ອນ. ຕົວນີ້ກໍເປັນເຂົ້າໜຽວພີ່ນ້ອງນີ້ເນາະ. ປາດໂທ້ ຕອນທ່ຽງພີ່ນ້ອງ ເຂົ້າເຊົ້າບໍ່ໄດ້ກິນເລີຍ ເຂົ້າເຊົ້າເນາະ. ອັນນີ້ 12 ໂມງພີ່ນ້ອງ ມາເປີດນ້ຳສວນທຸລຽນເນາະ. ກໍເລີຍສາວບົວໄລເອົາເຂົ້າມາໃຫ້ກິນພີ່ນ້ອງເນາະ. ກໍເລີຍໄດ້ມາຖ່າຍຄລິບຢູ່ສວນໃໝ່ເນາະ. ເປັນຈັ່ງໃດນັ້ນກະຝາກກົດຕິດຕາມ ກົດໄລ ກົດແຊແດ່ເດີພີ່ນ້ອງເດີເນາະ ເພື່ອເປັນກຳລັງໃຈໃຫ້ຄຳກອງເຮັດຄລິບຕໍ່ໄປພີ່ນ້ອງເອີຍ. ມາ ມາ ບໍ່ເວົ້າຫຼາຍຢ່າຫ່າງ ມາກິນນຳກັນເລີຍພີ່ນ້ອງ. ເອົາ ກ່ອນອື່ນໝົດກະໃຫ້ເຈົ້າຖິ່ນເຈົ້າຖານກິນນຳເນາະ ເດີ ເຈົ້າຖິ່ນເຈົ້າຖານຢູ່ດີມີແຮງເນາະ. ໃຫ້ທຸລຽນອອກດອກ ອອກດອກເຕັມຕົ້ນເນາະ ໄດ້ມາທຸກງ່າທຸກກິ່ງພຸ້ນແຫຼະເນາະພີ່ນ້ອງເນາະ. ມາ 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 ລົງມືເລີຍພີ່ນ້ອງ. ບ່ອນຕັ້ງຂອງກິນກໍແບ່ງໄວ້ທາງນັ້ນເນາະ. ລອງເບິ່ງປາກ້າ ລອງເບິ່ງປາກ້າ. ກິນປາກໍໄດ້ລະຫວ່າງກາງນີ້ແຫຼະພີ່ນ້ອງເອີຍ. ລົມພັດຢູ່ຈ່ອຍໆ ພີ່ນ້ອງ. ນີ້ໜຶ້ງຜັກກະຫຼ່ຳ ໂອ້ ຫວານ ໜຶ້ງຜັກກະຫຼ່ຳ ຍອມຮັບ ຂອງມັກຢູ່ແຕ່ໃດມາເນາະ. ຄົນໄທຈັກເຂົາເອີ້ນປາຫຍັງເນາະ? ພາສາລາວເຮົາເອີ້ນປາກ້າເນາະ. ດຳໆ ນີ້ແຊບ. ເຂົ້າເຊົ້າ 12 ໂມງພີ່ນ້ອງ. ປາຂາວນ້ອຍ. ຊີ້ນຄັກໆ ເລີຍ. ແດດກ້າພີ່ນ້ອງ ແດດຮ້ອນແຮງ. ສຽງຈັກຈັ່ນຮ້ອງແຊວໆເນາະ. ເດືອນ 4 ເດືອນ 5 ບ້ານເຮົາເດ້ ໃກ້ຊິຮອດປີໃໝ່ລາວແລ້ວເນາະພີ່ນ້ອງ. ຫວານ. ນີ້ແຈ່ວເຜັດດິບພີ່ນ້ອງ. ສຽງຈັກຈັ່ນຮ້ອງ ປາໂທ້ ໂຄເລີຍແດດນີ້. ໄດ້ຍິນສຽງຈັກຈັ່ນແລ້ວຄິດຮອດບ້ານເຮົາພີ່ນ້ອງ. ແຕ່ປີກາຍນີ້ກໍຢູ່ພາກໃຕ້ນີ້ຝົນຕົກຫຼາຍເນາະ. ມາປີນີ້ໃຫ້ມັນແລ້ງພີ່ນ້ອງ ປີນີ້ມັນແລ້ງ. ຕໍ່ຫົວໃໝ່ ຕໍ່ຫົວໃໝ່. ບ້ານເຮົາເຂົາເອີ້ນປາຂີ້ຂົມເນາະ. ປານີ້ຄືປາສົດໆ ພີ່ນ້ອງ ໄປຫາມາເມື່ອຄືນນີ້ເນາະ. ຈະກິນປາໄດ້ລະຫວ່າງກາງເນາະ. ໜຶ້ງຜັກກະຫຼ່ຳກັບປີ້ງປາ ໂອ້ ເຂົ້າກັນດີພີ່ນ້ອງ. ໂອ້ໂຫ ນີ້ ສາວບົວໄລເອົາມາໃຫ້ກໍເຕັມທີ່ເລີຍ. ພ້ອມກັບບັນຍາກາດ ລົມພັດເຢັນຈ້ອຍໆ. ແຕ່ຄຳກອງມັກທີ່ສຸດ ໜຶ້ງຜັກກະຫຼ່ຳນະ. ໜຶ້ງຈ້ຳແຈ່ວປາແດກບ້ານເຮົາ ແຊບ. ປາ ມີແຕ່ໂຕຄັກໆ ພີ່ນ້ອງ. ເອົາກ້າງສັນຫຼັງມັນອອກກ່ອນພີ່ນ້ອງ. ຄັນບໍ່ໄດ້ກິນປາຕ້ອງໄດ້ລະຫວ່າງກາງເນາະ. ປານີ້ກະດູກຫຼາຍພີ່ນ້ອງ ກ້າງຫຼາຍ. ມາເດີ ໃຜກຳລັງກິນເຂົ້າ ມາກິນພ້ອມກັນເດີພີ່ນ້ອງເດີ. ປາກ້າ ປາກ້າ. ກ່ອນຊິກິນໄດ້ ເອົາອັນນີ້ອອກກ່ອນພີ່ນ້ອງ ເອົາກະດູກສັນຫຼັງມາອອກກ່ອນເນາະ ເພາະວ່າມັນແຂງຢູ່ນະ ກະດູກສັນຫຼັງມັນ ຕ້ອງໄດ້ລະວັງກິນປາ. ແຊບ. ແຕ່ຜູ້ບາງຄົນກິນປາ ເອົາໜັງມັນອອກພີ່ນ້ອງ ຄຳກອງບໍ່ມັກອອກ ກິນເບິດເລີຍ ເອົາແຕ່ກະດູກ ເອົາແຕ່ກະດູກອອກແລ້ວພໍ. ແຊບເລີຍ. ເຮົາຊິເລືອກກິນແຕ່ຊີ້ນມັນຍາວເນາະພີ່ນ້ອງ ປາກ້າຍອມຮັບກ້າງຫຼາຍ. ນີ້ ຫວານ ຜັກກະຫຼ່ຳ. ນີ້ຄຳກອງຈຶ່ງມັກ ມັນກິນແລ້ວມັນຫວານໆ ຫັ້ນນະພີ່ນ້ອງ ມັນກິນສະບາຍຢູ່. ນີ້ແຈ່ວພີ່ນ້ອງ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ ຝາກກົດຕິດຕາມ ກົດໄລ ກົດແຊແດ່ເດີພີ່ນ້ອງເດີເນາະ. ສຳລັບຄລິບນີ້ກໍຂໍຕົວລາໄປກ່ອນພີ່ນ້ອງເນາະ ພົບກັນໃນຄລິບໜ້າເນາະ ສະບາຍດີ.